ໃນວັນທີ 12 ມີນາ 2025 ກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ ໄດ້ເປີດກອງປະຊຸມຝຶກອົບຮົມວຽກງານການນຳໃຊ້ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນ ຂະແໜງການເງິນຢູ່ຂັ້ນສູນກາງ ໂດຍການເປັນປະທານຂອງທ່ານ ກົງຄຳ ສິດທິວໍລະດາ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ, ມີຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ພະນັກງານວິຊາການທີ່ເປັນຄະນະຮັບຜິດຊອບໃນການປ້ອນຂໍ້ມູນ ແລະ ອັບເດດຖານຂໍ້ມູນພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມ, ທ່ານ ກົງຄຳ ສິດທິວໍລະດາ ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ມີຄຳເຫັນກ່າວເປີດກອງປະຊຸມ, ໂດຍທ່ານໃຫ້ຮູ້ວ່າ ວຽກງານດັ່ງກ່າວ ກົມຈັດຕັ້ງ ແລະ ພະນັກງານ ກໍໄດ້ສົມທົບກັບກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ແລະ ບໍລິສັດ AIM ຜູ້ພັດທະນາ, ຄົ້ນຄວ້າ, ສ້າງ ແລະ ພັດທະນາລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນເປັນທັນສະໄໝຕາມຄວາມຕ້ອງການ ເພື່ອຊ່ວຍໃນການຕິດຕາມ ແລະ ຄຸ້ມຄອງພະນັກງານລັດຖະກອນຂະແໜງການເງິນ. ເຊິ່ງລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນເປັນທັນສະໄໝ ມີຈຳນວນຫ້າໂມດູນໃຫຍ່ ແລະ ປັດຈຸບັນໄດ້ພັດທະນາສຳເລັດສີ່ໂມດູນ ຄື ໂມດູນຟອມຊີວະປະຫວັດ, ໂມດູນການມອບວຽກ, ໂມດູນການປະເມີນຜົນ, ໂມດູນບົດລາຍງານ ແລະ ສຳລັບໂມດູນທີ່ເຊື່ອມຕໍ່ກັບລະບົບ PIMS ຂອງກະຊວງພາຍໃນ, ຜູ້ພັດທະນາລະບົບຂອງກະຊວງການເງິນ ແລະ ກະຊວງພາຍໃນ ແມ່ນຍັງຢູ່ຂັ້ນຕອນການຄົ້ນຄວ້າລົງເລິກທາງດ້ານເຕັກນິກ ເຖິງຄວາມເປັນໄປໄດ້ໃນການເຊື່ອມຕໍ່ສອງລະບົບດັ່ງກ່າວເຂົ້າກັນ. ວຽກງານດັ່ງກ່າວເປັນວຽກງານໜຶ່ງທີ່ເປັນວຽກຈຸດສຸມໃນການພັດທະນາຂະແໜງການເງິນພາກລັດ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ເຊິ່ງໄດ້ສ້າງທ່າຫັນປ່ຽນໃໝ່ໃນການຄຸ້ມຄອງພະນັກງານລັດຖະກອນຂະແໜງການເງິນ ຫັນເປັນທັນສະໄໝ ເພື່ອເກັບກຳຂໍ້ມູນພະນັກງານຂອງຕົນໃນແຕ່ລະໄລຍະໃຫ້ຖືກຕ້ອງ, ຊັດເຈນ, ວ່ອງໄວ. ສະນັ້ນ, ຄະນະຮັບຜິດຊອບຂອງຫ້ອງການ, ບັນດາກົມ, ທຽບເທົ່າກົມ, ສະຖາບັນ ໃຫ້ສືບຕໍ່ຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ເຮັດໃຫ້ຂໍ້ມູນພະນັກງານລັດຖະກອນຖືກຕ້ອງຕາມຄວາມເປັນຈິງ ແລະ ເປັນຂໍ້ມູນທີ່ໄດ້ຮັບການອັບເດດຢ່າງສະໝ່ຳສະເໝີ. ພ້ອມນັ້ນ, ທ່ານຍັງໄດ້ເນັ້ນໃຫ້ຄະນະຮັບຜິດຊອບຈົ່ງໄດ້ເຂັ້ມງວດ ແລະ ເຊີດຊູຄວາມຮັບຜິດຊອບ ໃຫ້ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນຢ່າງຫຼາກຫຼາຍ ເພື່ອໃຫ້ມີຄວາມກະຈ່າງແຈ້ງ, ເຮັດໃຫ້ການຝຶກອົບຮົມ ແລະ ການນຳໃຊ້ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນຂອງພວກເຮົາໃຫ້ມີປະສິດທິພາບ.